ສະບາຍດີໝົດທຸກຄົນເນາະ ທີ່ມາຮຽນພາສາຈີນເນາະ. ຍິນດີຕ້ອນຮັບທຸກທ່ານມາຮອດ ROE ຮຽນພາສາຈີນເນາະ. ກ່ອນອື່ນຈະແນະນຳສູນຝຶກອົບຮົມຂອງພວກເຮົາກ່ອນເນາະ, ເຊິ່ງເປັນສູນທີ່ຝຶກອົບຮົມພາສາຈີນແບບພື້ນຖານ, ຈາກພື້ນຖານເລີຍເນາະ, ສະຫຼະພະຍັນຊະນະເລີ່ມຕົ້ນ ແລະ ມີການອ່ານ, ການຟັງ, ການເວົ້າ, ການຂຽນ ຄົບຊຸດເນາະ. ຕໍ່ມາພາກທີໜຶ່ງ ສະຫຼະ ແລະ ພະຍັນຊະນະຂອງພາສາຈີນ. ບົດທີໜຶ່ງ ມື້ນີ້ເຮົາຈະຮຽນບົດທີໜຶ່ງ ສະຫຼະສາມໂຕ ROE ແລ້ວກະມີສີ່ສຽງ ວັນນະຍຸກ ສີ່ສຽງຂອງພາສາຈີນ ຈາກສຽງທີໜຶ່ງຮອດສຽງທີສິບ. ອັນນີ້ແມ່ນເນື້ອໃນທີ່ມື້ນີ້ເຮົາຈະມາຮຽນເນາະ, ມັນຈະມາສອນ. ເອົາ ເລີ່ມເລີຍບາດນີ້. ສະຫຼະຂອງພາສາຈີນ A O O E E ຄືກັນເນາະ ອັນນີ້ເນາະ ວິທີຂຽນ A ນີ້ O E A A O O E E. ແລ້ວກໍພາສາຈີນຈະມີສີ່ສຽງເນາະ, ຈາກສຽງທີໜຶ່ງຮອດສຽງທີສີ່. ແຕ່ລະສຽງແມ່ນໄດ້ໃຊ້ຕະຫຼອດເນາະ, ໃຊ້. ແລ້ວເຮົາຈະຍົກຕົວຢ່າງ ເວລາປຽບທຽບກັບພາສາລາວເນາະ, ສຽງມັນເປັນແນວໃດ? ສຽງທີໜຶ່ງ ໂອ ສຽງຄ້າຍຄືກັນກັບໄມ້ເອດ, ສົມມຸດວ່າ ໄຂ່ ແມ່ນບໍ່? ທຽບໃສ່ພາສາຈີນ, ສະຫຼະຂອງພາສາຈີນກໍ A ໄຂ່ A ໄຂ່ O ໄຂ່ E ນີ້ ເຫັນບໍ່? ສຽງທີສອງນີ້ ໂອ ສຽງຄ້າຍຄືກັນກັບພະຍັນຊະນະສຽງສູງ ບວກກັບສະຫຼະສຽງຍາວ. ຕົວຢ່າງ ຂາຍ A ຂາຍ O ຂາຍ E ເຫັນບໍ່? ສຽງທີສາມ ຄ້າຍຄືກັນກັບພະຍັນຊະນະສຽງສູງ ບວກກັບສະຫຼະສຽງຍາວໃສ່ໄມ້ໂທ. ຕົວຢ່າງ ໄຂ່ A ໄຂ່ O ໄຂ່ E. ສຽງທີສີ່ ຄ້າຍຄືກັນກັບພະຍັນຊະນະສຽງຕ່ຳ ບວກກັບສະຫຼະສຽງຍາວໃສ່ໄມ້ໂທ. ຕົວຢ່າງ ຂ້າ A ຂ້າ O ຂ້າ E. ຈາກສຽງທີໜຶ່ງຫາສຽງທີສີ່ ມາຟັງເຮົາ ອ່ານໃຫ້ຟັງເທື່ອໜຶ່ງ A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  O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  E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 . ທຸກຄົນເຂົ້າໃຈແລ້ວບໍ່? ເອົາອີກເທື່ອໜຶ່ງເນາະ A O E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 . ໂອເຄ ສຳລັບມື້ນີ້ແມ່ນຮອດເທົ່ານີ້ກ່ອນເນາະ. ແຕ່ວ່າຖ້າວ່າທ່ານໃດຍັງບໍ່ເຂົ້າໃຈລາຍລະອຽດ ສາມາດຕິດຕາມ ແລ້ວກໍຟັງການສອນຢູ່ໃນ YouTube ຫຼືວ່າຕິດຕໍ່ເນາະ ROE ຮຽນພາສາຈີນເນາະ. ສາມາດຕິດຕາມ ແລ້ວກໍຮັບຟັງໄດ້ຕະຫຼອດເນາະ. ຂອບໃຈ ສຳລັບມື້ນີ້ຂໍລາກ່ອນ.